ສປ ຈີນ ສຳເລັດການທົດລອງລົດໄຟແມ່ເຫຼັກຄວາມໄວ 1000 ກິໂລແມັດຕໍ່ຊົ່ວໂມງ, ກຽມປະຕິວັດການເດີນທາງຂ້າມປະເທດໃນອະນາຄົດ. ລ່າສຸດຈີນປະສົບຄວາມສຳເລັດໃນການທົດລອງລົດໄຟຟ້າຕົ້ນແບບ ຄືລົດໄຟຟ້າແມ່ເຫຼັກ ທີ່ສາມາດແລ່ນດ້ວຍຄວາມໄວສູງພິເສດ, ເຊິ່ງຈະຊ່ວຍໃຫ້ການເດີນທາງໄວຂຶ້ນ, ສະອາດຂຶ້ນ ແລະ ປະຢັດພະລັງງານຫຼາຍຂຶ້ນ. ເຮົາຈະພາໄປຕິດຕາມລາຍລະອຽດນຳກັນ. ປະເທດຈີນໄດ້ປະກາດຄວາມສຳເລັດໃນການທົດລອງລົດໄຟຟ້າຕົ້ນແບບ ຄືລົດໄຟຟ້າແມ່ເຫຼັກຄວາມໄວສູງພິເສດ ທີ່ສາມາດເຮັດຄວາມໄວໄດ້ສູງເຖິງ 621 ໄມຕໍ່ຊົ່ວໂມງ ຫຼື 1000 ກິໂລແມັດຕໍ່ຊົ່ວໂມງ, ເຊິ່ງໄດ້ມີການຈັດການທົດລອງໃນທໍ່ສຸນຍາກາດຄວາມຍາວ 2 ກິໂລແມັດ ທີ່ແຂວງຊານຊີ ສປ ຈີນ. ຜົນການທົດລອງສະແດງໃຫ້ເຫັນວ່າ ລົດໄຟສາມາດລອຍຕົວ ຫຼື ແລ່ນໄດ້ຢ່າງສະຖຽນ, ເຄື່ອນທີ່ໄດ້ຢ່າງປອດໄພ, ລວມເຖິງໃນເສັ້ນທາງທີ່ໂຄ້ງ ແລະ ຢຸດໄດ້ຢ່າງລາບລື່ນ, ພ້ອມມີລະບົບຄວບຄຸມການນຳທາງທີ່ແມ່ນຍຳ. ເຊິ່ງນີ້ຖືວ່າເປັນຄວາມກ້າວໜ້າຄັ້ງສຳຄັນຂອງວົງການວິສະວະກຳລະບົບລາງໃນທົ່ວໂລກ. ລົດໄຟຂະບວນນີ້ໄດ້ນຳໃຊ້ເຕັກໂນໂລຢີ HTS ເຮັດໃຫ້ສາມາດລອຍຕົວ ແລະ ເຄື່ອນທີ່ໂດຍມີແຮງສຽດສີຕ່ຳຫຼາຍ, ຈຶ່ງມີຈຸດເດັ່ນໃນດ້ານການຮັກສາຄວາມມິດງຽບ, ປະຢັດພະລັງງານ ແລະ ປາສະຈາກການປ່ອຍມົນລະພິດ. ນອກຈາກນີ້ແລ້ວ, ການທົດລອງຍັງພິສູດໄດ້ວ່າ ຈີນສາມາດຮັກສາສະພາບແວດລ້ອມສຸນຍາກາດໄລຍະໄກໄດ້ຢ່າງໝັ້ນຄົງ, ເຊິ່ງເປັນອົງປະກອບສຳຄັນສຳລັບການຂະຫຍາຍການໃຊ້ງານໃນລະດັບການຄ້າ. ທັງນີ້ຍັງຄາດວ່າຈະຊ່ວຍໃຫ້ການເດີນທາງລະຫວ່າງຕົວເມືອງໃຫຍ່ ເຊັ່ນ ປັກກິ່ງ ຫາຊຽງໄຮ້ ອາດໃຊ້ເວລາພຽງແຕ່ 1 ຊົ່ວໂມງເຄິ່ງເທົ່ານັ້ນ, ເຊິ່ງນ້ອຍກວ່າການເດີນທາງດ້ວຍເຮືອບິນໃນປັດຈຸບັນ. ການທົດລອງລົດໄຟຄວາມໄວສູງໃນຄັ້ງນີ້ເປັນໜຶ່ງໃນຂັ້ນຕອນຂອງການຄົ້ນຄວ້າເທັກໂນໂລຢີໃໝ່, ເຊິ່ງອາດຈະນຳໄປສູ່ການນຳໃຊ້ທີ່ກວ້າງຂວາງຂຶ້ນໃນອະນາຄົດ, ຫາກວ່າຜ່ານການພັດທະນາ ແລະ ທົດສອບໃນລະດັບຕ່າງໆໄດ້ຢ່າງໝັ້ນຄົງ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.